ເອົາ ຄລິບວິດີໂອນີ້ເຮົາມາຕິດຕາມກັບວຽກໄຮ່ງານນາພີ່ນ້ອງເອີຍ ປ່ຽນບັນຍາກາດທົ່ງໄຮ່ທົ່ງນາ ປະເດີມງານແລກຂອງປີ ຊ່ວງລະດູນາປີ ປີ 2025 ບັນຍາກາດການກ່ຽວເຂົ້າຂອງຄູໂບຕ້າ ຕິດຕາມນຳກັນອີກ ເບິ່ງປີນີ້ຈະລາຄາເທົ່າໃດພີ່ນ້ອງເອີຍ ສຳລັບຄ່າກ່ຽວໃນປີ 2025 ນີ້ເນາະ ເປັນງານແລກ. ສຳລັບງານນີ້ ດຽວເຮົາຈະຕິດຕາມ ແລະກະເລົ່າສູ່ຟັງພີ່ນ້ອງ ຖາມເພິ່ນກ່ອນວ່າປີນີ້ເພິ່ນຈະກ່ຽວໃນລາຄາທີ່ເທົ່າໃດ. ແລ່ນຜ່ານທາງມາ ໄດ້ຍິນແຕ່ສຽງວືນໆໆ ພີ່ນ້ອງເອີຍ ຫຼຽວໄປຫຼຽວມາແລ້ວວ່າ ໂອ້ ແມ່ນເພິ່ນກ່ຽວເຂົ້າຢູ່ນີ້ວ່າໃດ ແຕ່ວ່າມາບໍ່ທັນ ໃກ້ຊິແລ້ວແລ້ວວ່າຊັ້ນເດ້. ຖາມຜູ້ຢູ່ເທິງ ເພິ່ນວ່າຫຼັງຈາກແລ້ວໂຕນີ້ແລ້ວຈັ່ງຊິໄປ ຍັງມີຕໍ່ອີກບ່ອນໃໝ່ຢູ່ວ່າຊັ້ນເດ້. ໂອ້ ເຂົ້າເກີດນຳຄັນນາພີ່ນ້ອງ ພຸ້ນນະ ຈົນຖ້ວມຫົວລິບເລີຍ. ເດ້ ຊິແລ້ວລະ ຍັງອີກປະມານສອງຖ້ຽວ ດຽວເຮົາຈັ່ງຊິຕິດຕາມຮັບຊົມ ເພິ່ນຈະໄປນາອີກບ່ອນໃໝ່ ເພາະວ່າຖາມເພິ່ນເມື່ອກີ້ນີ້ ຍັງມີຕໍ່ອີກໃກ້ໆກັນນີ້ແຫຼະວ່າຊັ້ນເດ້. ສຳລັບໂຕນີ້ນີ້ມາບໍ່ທັນ ເພິ່ນສຳເລັດເບິດແລ້ວ ແລ້ວເບິດແລ້ວເດ້. ເອົາ ດຽວລໍຈັງຫວະທີ່ວ່າເພິ່ນຂຶ້ນມາແລ້ວກໍໄປລົງບ່ອນໃໝ່ພີ່ນ້ອງ ເຮົາຈະຕິດຕາມ ສອບຖາມກ່ຽວກັບລາຄາຂອງເພິ່ນສຳລັບປີນີ້ເນາະ. ງານນີ້ເປັນງານແລກພີ່ນ້ອງ ຊ່ວງຫົວປີ ຊ່ວງຕົ້ນເດືອນຕຸລາ ປີ 2025 ເອົາບັນຍາກາດການກ່ຽວເຂົ້າໃນປີນີ້ລອງເບິ່ງ ຊ່ວງລະດູຝົນເນາະ ວ່າຈະລາຄາເທົ່າໃດສຳລັບງານລົດກ່ຽວ ກະບາງເທື່ອຈະສ່ຳເກົ່າ ຫຼື ຈະເພີ່ມ ຍັງບໍ່ແນ່ໃຈ. ດຽວລໍຕິດຕາມອີກຈັກແປັບໜຶ່ງ ໃຫ້ເພິ່ນຂຶ້ນມາກ່ອນ ແລ້ວກໍໄປນາອີກບ່ອນໜຶ່ງກ່ອນ ຈັ່ງຊິສອບຖາມເພິ່ນ ແລ້ວກໍຈະເວົ້າສູ່ກັນຟັງພີ່ນ້ອງເອີຍ. ເອີຍ ສຸດຍອດເລີຍ ຄິດວ່າໜ້າຈະເປັນເຂົ້າດໍພີ່ນ້ອງເອີຍ. ຊ່ວງນີ້ສ່ວນຫຼາຍກໍເປັນແຕ່ເຂົ້າດໍຫັ້ນແຫຼະ ເບິ່ງຢູ່ຂ້າງໆກັນ ໂຕຂຽວໆຢູ່ກໍຍັງມີເດ້. ເຮົາສັງເກດເຫັນເດ້ ຢູ່ທາງດ້ານຂ້າງເພິ່ນຍັງຂຽວຢູ່ກໍມີ ຈະເປັນເຂົ້າກາງ ໂຕນີ້ຈະເປັນເຂົ້າດໍ ຄິດວ່າຈະເປັນເຂົ້າດໍ. ເບິ່ງລົດເພິ່ນກ່ອນພີ່ນ້ອງ ປີນີ້ເພິ່ນໃສ່ລຸ້ນໃດ DC70 ພີ່ນ້ອງ ຄູໂບຕ້າ ຮັບໃຊ້ວຽກໄຮ່ງານນາເຮົາ ໃນຊ່ວງລະດູໜ້າຝົນ ວິດຝົນແດ່ແຫຼະຊ່ວງນີ້ ວ່າວິດກໍຍັງບໍ່ທັນໄດ້ວິດເດີພີ່ນ້ອງເອີຍ. ມື້ວານມື້ກ່ອນນີ້ຝົນກໍຍັງລົງຢູ່ເດ້ ຊ່ວງເຂົ້າດໍນີ້ອາດຈະມີບັນຫາກັບຝົນແດ່ໜ້ອຍໜຶ່ງຢູ່. ເອົ້າ ແມ່ນຫຍັງ ແຄ້ນຕິ? ໂອ້ ແຄ້ນເຟືອງກໍເປັນເດ້ເນາະ ລົດອັນນີ້ກໍໄດ້. ໄປໄວຫຼາຍຊະບັດ ກືນບໍ່ທັນຕິ ລະບາຍບໍ່ທັນ. ຊຶບ ອວຍກັບທັນທີທັນໃດ ຄິດວ່າຈະເປັນຖ້ຽວສຸດທ້າຍສຳລັບຮອບນີ້. ໂອ້ ຍັງຢູ່ເນາະ ຖອຍຫຼັງເອົາ. ມີຫຼາຍເຕັກນິກ ມັນພໍກະເທືອນຊິອວຍກໍຖອຍຫຼັງເອົາເລີຍ. ຊຶບ ສ່ວນຫຼາຍກໍຈະເປັນລົດຄູໂບຕ້າລຸ້ນນີ້ແຫຼະພີ່ນ້ອງ ຢູ່ທາງ ສປປ ລາວ ຈະໃຊ້ລົດລຸ້ນນີ້ເປັນສ່ວນຫຼາຍ. ຂຶ້ນມາແລ້ວ ກໍຈະໄປລົງອີກຂອງເຈົ້າໃໝ່ອີກເທື່ອໜຶ່ງ. ໂອ້ ຮູ້ສຶກວ່າເພິ່ນຈະດັດ ມີທໍ່ສົ່ງເນາະ. ໂອ້ ເບິ່ງ ລືມສັງເກດເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ໂອ້ ລຸ້ນນີ້ເພິ່ນມີແບບອຸ້ມເນາະ ໃສ່ອຸ້ມ. ຫັ້ນເດ້ ເພິ່ນມີອຸ້ມ ແລ້ວກະມີທໍ່ສົ່ງ ແລ້ວກະເປັ່ງລົງໃສ່ກະສອບ. ດຽວເຮົາຈັ່ງເບິ່ງອີກເທື່ອໜຶ່ງ ເວລາເພິ່ນເປັ່ງໃສ່ກະສອບກ່ອນພີ່ນ້ອງ. ສຳບາຍ ລົດລຸ້ນນີ້ສາມາດເຮັດວຽກຜູ້ດຽວກໍໄດ້ ລົງໄຮ່ລົງນາຜູ້ດຽວ ບໍ່ໄດ້ສົນໃຈໃຜເລີຍ. ໂອ້ ໜັກເຂົ້າກໍບໍ່ທຳມະດາເດ້ນີ້. ເອົາ ດຽວເຮົາມາເບິ່ງຈັງຫວະເພິ່ນເປັງເຂົ້າໃສ່ກະສອບ. ນີ້ເອົາແບບງ່າຍໆເລີຍລຸ້ນນີ້ພີ່ນ້ອງເອີຍ. ສຸດຍອດ ສຸດຍອດ. ດຽວເຮົາຂຶ້ນມາເບິ່ງທາງຈຸດນີ້ເລີຍ. ຮູ້ສຶກວ່າຈະເປັນເຂົ້າແດງເດ້ ເຂົ້າເມັດແດງເດ້ພີ່ນ້ອງ. ເຂົ້າດໍເນາະ ເຂົ້າເມັດແດງ ເຂົ້າເປືອກແດງ. ປ່ອຍໃສ່ກະສອບເລີຍ. ໂອ້ ເປົານີ້ 70 ໂລບໍ່ຈັກນີ້. ມີທໍ່ສົ່ງນີ້ກະດີຈັ່ງໜຶ່ງເດ້ພີ່ນ້ອງ, ເວລາລົງໄປກ່ຽວນະ ໄປຜູ້ດຽວ ໃສ່ອຸ້ມມາ ແລ້ວກະມາປ່ອຍໃສ່ກະສອບຢູ່ທາງເທິງພີ້ໂລດເນາະ. ແຕ່ວ່າຕ້ອງໄດ້ເສຍເວລາໜ້ອຍໜຶ່ງ ເສຍເວລາມາປ່ອຍໃສ່ກະສອບນີ້ລະບໍ. ໄປຜູ້ດຽວຢູ່ ແຕ່ວ່າຫາກເສຍເວລາຕອນມາປ່ອຍໃສ່ກະສອບອີກເທື່ອໜຶ່ງ. DC 70 ເນາະ ລຸ້ນນີ້ ຖືວ່າລຽບຮ້ອຍ ລົດຕອກໆແກ່ໄປແລ້ວ. ໃສ່ຫຼາຍບໍ່ໄດ້ ລົດຕອກໆມັນຮັບບໍ່ໄຫວ ເພິ່ນກໍເລີຍໃສ່ກະສອບໄວ້ລຸ່ມນີ້ສາກ່ອນ. ໂອ້ ສະດວກເດ້ພີ່ນ້ອງ. ເບິ່ງລົດຂອງເພິ່ນ ເພິ່ນດັດເອົາ. ມື້ກ່ອນນີ້ຊິເປັນແບບຄົນໂຕ່ງ ມື້ກ່ອນນີ້ຄົນໂຕ່ງເອົາ. ຫຼັງຈາກນັ້ນລາວກໍມາດັດຕູ້ໃສ່ນີ້ຕາມຫຼັງເດ້ພີ່ນ້ອງ. ມື້ກ່ອນນີ້ຄົນຈະໂຕ່ງເອົາ ຈະບໍ່ມີອຸ້ມແບບນີ້ ແລ້ວບັດນີ້ເພິ່ນສັ່ງອຸ້ມເຂົ້າມາໃສ່ ແລ້ວກະເຮັດທໍ່ສົ່ງແບບທີ່ວ່າລົງໄປກ່ຽວຜູ້ດຽວ ແລ້ວຂຶ້ນມາເປັງ ຂຶ້ນມາປ່ອຍໃສ່ຢູ່ທາງເທິງແບບນີ້ແຫຼະ. ກໍງ່າຍຢູ່ ເຮົາເປັງທາງເທິງແບບນີ້ນີ້ ແຕ່ວ່າຈະໃຊ້ເວລາໜ້ອຍໜຶ່ງ. ໃສ່ໄດ້ຫຼາຍເຕີບເດ້ນີ້ເນາະ ອຸ້ມນີ້. ດຽວໃຫ້ເພິ່ນແລ້ວວຽກອີກຈັກແປັບໜຶ່ງກ່ອນ ເພິ່ນໄປລົງນາໃຫ້ໃໝ່ອີກເທື່ອໜຶ່ງ ຈັ່ງຄ່ອຍຖາມລາຄາກັບເພິ່ນ ບັດຊິລົງ ແລ້ວຈະເວົ້າສູ່ຟັງອີກເທື່ອໜຶ່ງພີ່ນ້ອງ. ລຽບຮ້ອຍ ປູດ ຈຶດ ຈຶກ ຄັກໆໆ ປານເຄນຍົກເລີຍແຫຼະ. ປັບເລີຍເນາະ. ດຽວໄປເບິ່ງຕອນເພິ່ນເອົາຂຶ້ນໃສ່ແທນເລີ ເພິ່ນຈະມີແທນເລີພ່ວງມານຳ ມອກມານຳ. ຊຶບ ດຽວເຮົາມາເບິ່ງເຕັກນິກຂອງເພິ່ນພີ່ນ້ອງ ໃນເວລາເພິ່ນເອົາຂຶ້ນໃສ່ແທນເລີ. ໂອ້ ແລ່ນຂຶ້ນຢ່າງສະບາຍເລີຍເນາະ. ຊຶບ ໂອ້ໂທ້ ລົດໄຖຈົນກົ້ນເງີງ ລົດໄຖຈົນກົ້ນເງີງເຕີງເຊີງວ່າ. ສຸດຍອດ ສຸດຍອດ. ຊຶບ ວາງໃສ່ຕີນລົດເພື່ອກັນກະແທກ ຖືວ່າລຽບຮ້ອຍ. ພຸ້ນ ໂອ້ ຕອນນັ້ນມັນປັບໄດ້ເນາະ ປັບຂຶ້ນປັບລົງໄດ້. ຝາທ້າຍກໍອັດກຶບ ເປີບມາເກາະປັບ ຖືວ່າສະດວກວ່ອງໄວ. ເອົາ ຫຼັງຈາກນີ້ເຮົາໄປຕິດຕາມ ເວລາເພິ່ນເອົາລົງສູ່ໄຮ່ໃໝ່ອີກເທື່ອໜຶ່ງ. ໄປອີກຈຸດໜຶ່ງກ່ອນໜ້ອຍໜຶ່ງ. ເມື່ອກີ້ນີ້ຖ່າຍເຫັນແຕ່ກ່ຽວແຕ່ໜ້ອຍດຽວ, ດຽວໄປເບິ່ງເພິ່ນກ່ຽວອີກໄຮ່ໃໝ່ຊະກ່ອນພີ່ນ້ອງ. ເອົາ ມາເຖິງຈຸດໝາຍແລ້ວພີ່ນ້ອງເອີຍ ບາດນີ້. ຕໍ່ໄປລະແມ່ນຂັ້ນຕອນການລົງຈາກລົດ ເພື່ອໄປສູ່ນາອີກແປງໃໝ່ ນາອີກແປງໜຶ່ງເນາະ. ມາເບິ່ງຈັງຫວະການລົງຂອງເພິ່ນ ກະບໍ່ຍາກດອກພີ່ນ້ອງ ສັງເກດເບິ່ງມອກຫັ້ນນັ້ນຕ່ຳໆຢູ່ເນາະ. ເທຣລເລີພວງເພິ່ນນີ້ຕ່ຳໆ ສະດວກຂຶ້ນສະດວກລົງຢູ່ດອກ ສ່ຳນີ້ນະ. ໄປ ດຽວເຮົາໄປລຸຍກັນນາໄຮ່ໃໝ່ນຳເພິ່ນອີກເທື່ອໜຶ່ງ. ເອົາ ມາລຸຍກັນເລີຍ ສຳລັບນາຈຸດໃໝ່. ນີ້ຄ່ຳກັບເມືອ. ເຂົ້າເຟືອງແດງຄືກັນພີ່ນ້ອງ ສຳລັບຈຸດນີ້ເນາະ. ໄປ ໂອ້ ໄດ້ໃຈ ສຳລັບລົດກ່ຽວລຸ້ນນີ້ພີ່ນ້ອງ ໄປໜ້າໄປຫຼັງໄດ້ຢ່າງສະດວກສະບາຍເລີຍ. ພໍດີນາເພິ່ນກໍຢູ່ໃກ້ໆກັບປ່າໄມ້. ເອົາ ມີບັນຫາອັນໃດນັ້ນ? ໂອ້ ສົງໄສມັນເປັນນາໄຮ່ນ້ອຍບໍ່ຫັ້ນ ເພິ່ນຄືໄວ້ຢູ່ພຸ້ນເລີຍ. ໂອ້ ສະແດງວ່າເປັນອີກໄຮ່ໜຶ່ງເນາະ. ໂອ້ ເຂົ້າເພິ່ນກໍເປັນໝາກເປັນຮວງດີໄດ໋ພີ່ນ້ອງ. ຮວງໃຫຍ່ຮວງຍາວຢູ່ເດ້ນີ້ ເຂົ້າຂອງເພິ່ນສຳລັບພື້ນທີ່ນີ້ເນາະ. ຈຸດນີ້ກໍຂຶ້ນຢູ່ກັບບ້ານທົ່ງມັ່ງພີ່ນ້ອງ ເມືອງໄຊທານີ. ສຳລັບຈຸດທີ່ວ່າເພິ່ນກຳລັງກ່ຽວຢູ່ນີ້ເນາະ. ໂອ້ ຄັກຫຼາຍ. ຜ່ານການສອບຖາມເພິ່ນແລ້ວພີ່ນ້ອງ ເມື່ອກີ້ນີ້ເພິ່ນວ່າ ຊ່ວງຫົວປີແບບນີ້ນີ້ ໄຮ່ໜຶ່ງ 550,000 ກີບ ວ່າຊັ້ນເດ້. ເປັນຫຍັງເຂົາຈັ່ງວ່າ 50,000 ກີບ? ເພິ່ນວ່າຊ່ວງລະດູຫົວປີນີ້ເຂົ້າມັນບໍ່ຫຼາຍເນາະ ປະເພດເຂົ້າດໍ ສ່ວນຫຼາຍເຂົາຈະໃສ່ຜູ້ລະ 2 ໄຮ່ 3 ໄຮ່ 4 ໄຮ່ ປະມານນີ້ເນາະ. ບາດນີ້ລົດກ່ຽວນະ ຈະໂດດໄປໂດດມາຊີ້ນະ ຈະບໍ່ໄດ້ກ່ຽວໃນຈຸດດຽວ ກ່ຽວຈຸດນີ້ແລ້ວກໍແລ່ນໄປຈຸດນັ້ນຈັ່ງຊີ້ນະ ແລ່ນໄປແລ່ນມາຫຼາຍ ກໍເຮັດໃຫ້ການສິ້ນເປືອງ ລາຄາກໍເລີຍຈະແພງຂຶ້ນເປັນ 550,000. ແຕ່ສຳລັບເປັນນາປີແລ້ວ ຊ່ວງກາງໆໄປແລ້ວຈະໄຮ່ໜຶ່ງ 500,000 ກີບຄືກັນວ່າຊັ້ນເດ້. ປົກກະຕິ ເພາະວ່ານາປີແທ້ຫັ້ນມັນຈະຫຼາຍ ເພາະວ່າບໍ່ໄດ້ແລ່ນໄປ ບໍ່ໄດ້ໂດດໄປໂດດມາວ່າຊັ້ນຕໍ່ໄປ ຈະໄປລົງຈຸດໃດມັນກໍກ່ຽວໝົດມື້ເລີຍຫັ້ນນະ ມັນຈະລາມກັນຕິດໆກັນ ເປັນຕ່ອງໂສ້ໄປເລີຍຫັ້ນເນາະ. ແຕ່ວ່າໃນຊ່ວງລະດູນາເຂົ້າດໍນີ້ມັນຕ້ອງໄດ້ໂດດໄປໂດດມາວ່າຊັ້ນເດ້ ກໍເລີຍໄດ້ລາຄາຈະເພີ່ມໜ້ອຍໜຶ່ງ. ກໍຈະເປັນປະມານນີ້ແຫຼະພີ່ນ້ອງເອີຍ ລັກສະນະການກ່ຽວ ເລື່ອງລາຄົມລາຄາ ກໍຢູ່ປະມານທີ່ກ່າວໄປເມື່ອກີ້ຫັ້ນເອງເນາະ. ເອົາບັນຍາກາດການກ່ຽວເຂົ້າໃນຊ່ວງລະດູນາປີ 2025 ໃຫ້ທຸກທ່ານໄດ້ຕິດຕາມຮັບຊົມກັນພີ່ນ້ອງ. ປ່ຽນບັນຍາກາດໄປນຳເນາະ ລົງຄລິບສະຫຼັບກັນກັບສະຖານະການໄຟຟ້າ ໄພນ້ຳຖ້ວມ ແລ້ວກະກ່ຽວກັບຖະໜົນຫົນທາງ. ໂອ້ ຖືວ່າໄວພໍສົມຄວນພີ່ນ້ອງເອີຍ ແລ່ນຈວດໆເລີຍ. ເອົ້າ ເຮັດຈັ່ງໃດ? ໂອ້ ຖອຍຫຼັງຍາວເລີຍ ເພາະວ່າມັນພໍກະເທີນ ພໍກະເທີນຊິໄວຄືກັນສຳລັບໄຮ່ນີ້ເນາະ. ກະຈັ່ງຊີ້ແຫຼະພີ່ນ້ອງ ມັນຈະມີແຕ່ໄຮ່ນ້ອຍໆເນາະ ຊ່ວງລະດູເຂົ້າ ເຂົ້າດໍນີ້ນະ ເຂົາຈະບໍ່ເຮັດໄຮ່ໃຫຍ່ ເຂົາຈະເຮັດບ່ອນນາທີ່ວ່ານາສູງໆເນາະ ນາໂນນຫຍັງປະມານນັ້ນ ແລ້ວກະຈະເປັນນາໄຮ່ນ້ອຍ ສ່ຳຕະກ້ານິດໜຶ່ງກໍວ່າໄດ້ແຫຼະ. ຮຽບຮ້ອຍແລ້ວ ຂຶ້ນໄປໄຮ່ໃໝ່. ໂອ້ ຊ່ວງອັນ ບ່ອນໃດມີໂພດມີຕົ້ນໄມ້ນີ້ກໍຕ້ອງໄດ້ລະມັດລະວັງຄືກັນເດ້. ໃຫ້ບ່າວນ້ອຍເປັນໂຊເຟີ ສຳລັບຮັບໃຊ້ວຽກໄຮ່ງານນາກັບລະດູເກັບກ່ຽວ. ສຳລັບລົດກ່ຽວຄັນນີ້ກໍໄອ້ບ່າວນ້ອຍຄືເກົ່າ. ໂອ້ ອວຍໄປອວຍມາຢູ່ພໍປານນັ້ນເນາະ ນາໄຮ່ນ້ອຍນີ້ກໍໄດ້. ບໍ່ຈັກຊິໄປເລີຍ. ເອົາ ໄປ ຕີໂຄ້ງ ໄປແລ້ວໃໝ່ເລີຍບາດນີ້. ໂອ້ ຄັນຍ້ອນຈັ່ງຊີ້ແຫຼະ ເພິ່ນຈັ່ງເພີ່ມລາຄາ. ເອົາ ເຮັດຈັ່ງໃດບາດນີ້? ຫຼັງຄາເພິ່ນເກືອບຕິດກັບຕົ້ນກະໂດນ. ບໍ່ແມ່ນຕົ້ນກະໂດນເນາະ ຕົ້ນທົ່ມບາດໃດ. ຕົ້ນໄມ້ທົ່ມ ຕ້ອງໄດ້ລະມັດລະວັງກ່ຽວກັບງ່າໄມ້ແດ່ເດ້ນີ້ ລົດກ່ຽວນີ້ກໍໄດ້. ແຕ່ຖ້າຫາກວ່າເປັນລາຄາປົກກະຕິແທ້ ກໍໄລ່ໜຶ່ງກໍ 500,000 ກີບເດ້ພີ່ນ້ອງ ສຳລັບໄລ່ໜຶ່ງໄລ່ເນາະ. ດຽວນີ້ແຮ່ງເງິນກີບອ່ອນຄ່າ. ບາງເທື່ອກໍຢູ່ປະມານ ຄັນໄລ່ເປັນເງິນບາດກໍຢູ່ປະມານ 700 750 ອັນໃດປະມານນີ້ແຫຼະ ເພາະວ່າເງິນມັນບໍ່ຄົງທີ່ເນາະພີ່ນ້ອງ ຂຶ້ນໆລົງໆຢູ່. ອາດຈະເປັນໄລ່ໜຶ່ງ 750 ບາດ ຫຼືເກືອບຮອດ 800 ຫັ້ນແຫຼະ ເງິນ 500,000 ກີບກໍໄດ້ ໃນປັດຈຸບັນນີ້ເນາະ. ຍັງບໍ່ແນ່ໃຈວ່າເຂດອີສານບ້ານເຮົານີ້ ເພິ່ນຈະກ່ຽວໄລ່ໜຶ່ງເທົ່າໃດພີ່ນ້ອງເອີຍ. ຖ້າຫາກວ່າທ່ານໃດຮູ້ລາຄາກໍຄອມເມັນບອກກັນເພີ່ມເຕີມແດ່ກໍໄດ້ເດີ. ຊຶບ ຄລິບວິດີໂອນີ້ກໍຈົບພຽງສ່ຳນີ້ພີ່ນ້ອງ. ຄິດວ່າໜ້າຄືຊິຍາວຢູ່ດອກ ຖ້າໃຫ້ແລ້ວນີ້ຄືຊິບໍ່ແລ້ວງ່າຍແຫຼະ. ມີແຕ່ວ່າເຮົາເອົາບັນຍາກາດຄ່າວໆມາໃຫ້ເບິ່ງ ກັບອັບເດດກ່ຽວກັບລາຄາໃນປັດຈຸບັນໃຫ້ທຸກທ່ານໄດ້ຮັບຮູ້ອີກເທື່ອໜຶ່ງ. ຢູ່ໃນພື້ນທີ່ນີ້ລາຄານີ້ຈັ່ງຊີ້ນະ ກະເອົາມາເວົ້າສູ່ກັນຟັງພີ່ນ້ອງເອີຍ. ກະຂອບອົກຂອບໃຈທຸກທ່ານທີ່ການຮັບຊົມ. ດຽວເອົາໄວ້ເຈີກັນໃນຄລິບຕໍ່ໄປ ຈະເປັນເລື່ອງລາວໃນນັ້ນກະຕິດຕາມອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.